ສວນເຈົ້າ ສວນເບຍພຸ້ນເດ້. ສວນເບຍພຸ້ນ. ກາເຟ. ກາເຟໃຜ? ກາເຟຂ້ອຍ. ໂອ້. ບັກສັງກັບພໍ່ໄມ້ປູກໃຫ້ ບັກສັງກັບແມ່ແນປູກໃຫ້ຂ້ອຍ. ໂອ້ ປູກໃຫ້ເຈົ້າມັນ. ແມ່ນ. ໂອ້ຍ ເປັນເສຍແລ້ວຕົວະ ເສຍອາມ. ຈ້າງຢູ່ບໍ່ນ້າບ່າວເສຍຫຍ້າ? ຈ້າງຢູ່. ໄປທາງໃດ? ໄປທາງໃດ? ຂ້ອຍບໍ່ຮູ້. ພຸ້ນ ພຸ້ນ. ໃຊ່ ຊີ້ມາ. ຊີ້ມາ. ທາງນີ້. ແນວໃດ? ຢູ່. ມາຮອດພີ້ເລີຍ. ໂອ້ ງອໄດ້ບໍ່? ທາງໃດສວນລຸງເຕ້ຍ? ໄປທາງນີ້ໄດ້ບໍ່? ບໍ່ໄດ້. ຜີກະສືມາ. ຜີກະສື. ເອົາແລ້ວ ເຫັນໃສຜີກະສື? ຜີກະສືມັນໄດ້ກິນກົບກິນຂຽດເດ້. ແມ່ນ. ໄປ. ແມ່ນບໍ່? ໄປ. ວິ່ງ. ໂອ້ ແລ້ວ ແລ້ວ. ບ້ານນີ້ ບ້ານນີ້ເພິ່ນໄປຈວມພໍ່ເຖົ້າ ທາກກະຈິງເຈັບ. ເຈົ້າບໍ່ຢ້ານບໍ່ທາກ? ກະຢ້ານຄືກັນ. ຢ້ານຄືກັນ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ວ່າຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ V2 ຄືເກົ່າພີ່ນ້ອງເນາະ. ກະມື້ນີ້ເຮົາມາເຮືອນເນາະ ເຮືອນບ່າວເມກ ແລ້ວກະພໍດີຊິໄປຈອບສວນກ່ອນ ໂຕປູກໄວ້ແຕ່ດົນເລີຍ ໄປຈອບແຕ່ຕອນນັ້ນພຸ້ນແຫຼະເນາະ ແຕ່ຖ່າຍໃຫ້ FC ເບິ່ງປະມານ 2 ເດືອນຫຼັງແຫຼະ. ມາພີ້ ເອົາຂະໜົມມາໃຫ້ຫຼານກ່ອນ. ມາພີ້. ໂອ້ ຄືຫຼໍ່ແທ້ມື້ນີ້. ເຮັດຫຍັງ? ເຮັດຫຍັງຢູ່? ສະບາຍດີ. ໄປດອງສາວແໝ່ມມາ. ໄປດອງສາວແໝ່ມ. ແມ່ນ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ອາມມາແຕ່ໃສ? ມາແຕ່ດອງສາວແໝ່ມ. ມາແຕ່ງານດອງສາວແໝ່ມ. ມາແຕ່ງານດອງສາວແໝ່ມ. ໄປກັບໃຜ? ໄປກັບແມ່ນັດ ໄປກັບພໍ່ໄມ້. ພໍ່ແມ່ນັດ ພໍ່ໄມ້ມາແລ້ວບໍ່? ແມ່ນ. ກັບໄປກັບສາວນ້ຳນ້ອຍແດ່. ບໍ່? ແມ່ນ. ພໍ່ເຖົ້າແມ່ເຖົ້າເດ້? ພໍ່ເຖົ້າກັບໄປຕັດຜົມ. ໂອ້ ຈະກິນຫຍັງ? ກໍຕ້ອງຊີມເບິ່ງ. ຊີມຫຍັງ? ຊີມຂະໜົມ. ໂອ້. ສຸດຫຼໍ່. ເຊັດມືກ່ອນ. ເຊັດມືກ່ອນ. ໄປ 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 ໄປສະບາຍດີແດ່ ໄປ ໄປລຸງເດີ. ໄປດີບໍ່ແມ່ ໄປ ໄປບໍ່? ຂ້ອຍຊິໄປເບິ່ງສວນ ໄປບໍ່? ພາຂ້ອຍໄປເບິ່ງສວນ. ສວນຢູ່ໃສ? ສວນຂ້ອຍ. ເຈົ້າເຄີຍໄປບໍ່? ເຄີຍໄປຢູ່. ພໍ່ໄມ້ວ່າພໍ່ໄມ້ປູກກາເຟໃຫ້ເຈົ້າ. ໂອ້ ໄປຕິ ໄປ ຂ້ອຍບໍ່ທັນເຄີຍເຫັນ. ຢູ່ສວນໝາກເຂືອ. ໄປ ໃສ່ເກີບຕິ ໃສ່ເກີບຈ້ະ. ເກີບ ເອົາເກີບກ່ອນ ເອົາເກີບ. ຄຸນຊາຍ ມາແຕ່ດອງສາວແໝ່ມ. ເຄີຍເວົ້າແຕ່ ເວົ້າ ຈະເວົ້າແຫຼະ. ແມ່ນ. ໄປ ໄປ ອັນເດີ ຂະໜົມຂ້ອຍຊື້ມາໃຫ້. ງານດອງບໍ່? ງານດອງຫຼານ. ເອົາຫຍັງ? ແຊບບໍ່ ນົມໂຕນີ້? ອອກກຳລັງກາຍຈ້ະ. ແຊບບໍ່ໂຕນີ້? ຈ້າ. ໄດ້ແລ້ວແມ່ ມີແລ້ວ ມີແລ້ວ. ໂດຍ ເອົາມາແຕ່ ໂດຍ ໂດຍ ມີແລ້ວ. ໂອ້ ສະໝຸນ. ໂອ້ ໃສ່ໂສ້ເລີຍບໍ່? ກັດໄກ່. ໄປ ໄປ ເລັວໆ ໄປ. ຫຼາຍເດ້ກະໂອກະດູກ. ໃນປ່ອງ ມັນບໍ່ ມັນບໍ່ໝັ້ນປານໃດ. ຍ່າງໄວຕິ? ໜ່ວຍຍາວແຊບເນາະ. ກິນແລ້ວຍ່າງບໍ່ໄຫວ ຍອດຊາຍ ຄຸນຊາຍ ຄຸນຊາຍອາມ. ແຊບບໍ່? ແຊບ. ແຊບຫຼາຍບໍ່? ແຊບຫຼາຍ. ຢູ່ໃສລະ? ຂ້ອຍລືມສວນຂ້ອຍ ຫຼາຍລະບຽບ. ສວນເຈົ້າ ເຈົ້າປູກໄມ້ປູກກາເຟເຈົ້າຫັ້ນເດ. ຫັ້ນແຫຼະ ຂ້ອຍບໍ່ຈັກທາງໄປ. ຢູ່ສວນຂ້ອຍພຸ້ນເດ ສວນ. ໄປທາງໃດ? ສວນກາເຟຂ້ອຍຫັ້ນເດ. ສວນກາເຟ ຈຳສວນກາເຟຂ້ອຍຫັ້ນເດ ມາເຈຍ ມາເຈຍ ມາເຈຍເຈົ້າປູກໄມ້ໄປເບິ່ງ. ເຄີຍໄປບໍ່? ເຄີຍໄປ. ເຄີຍໄປບໍ່ສວນຂ້ອຍ? ບໍ່ເຄີຍໄປນະ ອາຈານ ບໍ່ເຄີຍໄປ. ພາໄປນີ້ ໄປທາງໃດ? ທາງໃດບາດນີ້? ຈຳສວນຂ້ອຍນີ້. ສວນເຈົ້າຕົວໃດ? ພີ້ບໍ່? ແມ່ນ ທາງພີ້ນີ້ ນີ້. ລ້ຽວຂວາບໍ່? ແມ່ນ. ລ້ຽວຂວາຫຼືລ້ຽວຊ້າຍ? ໂອ້ຍ ເກີບມີໄມ້. ໄມ້ ໄມ້ເຂົາ. ເກີບມີໄມ້. ໄມ້ເຂົາ. ເຫັດເດ້. ໂອ້ ເຫັດແຖວນີ້ກິນບໍ່ໄດ້ລະ ບໍ່ປອດສານພິດລະ. ໃສ ນີ້ບໍ່? ແມ່ນບໍ່ນີ້? ແມ່ນ. ນີ້ບໍ່ສວນຂ້ອຍ? ສວນເຈົ້າ ຢູ່ສວນເບຍພຸ້ນເດ້. ສວນເບຍພຸ້ນ. ຢູ່ເຮືອນເບຍພຸ້ນເດ້. ໂອ້ ມີເຮືອນຫວຽດບໍ່ຢູ່ແຖວນີ້? ແມ່ນ ຢູ່ສວນມາເຈຍເຈົ້າພຸ້ນເດ້. ເຈົ້າເຄີຍໄປເນາະ? ເດ້ ປູຢູ່ພຸ້ນ. ເຮີ້ຍ ເຂົ້າທາງນີ້ໄດ້ບໍ່? ແມ່ນ. ເຂົ້ານີ້ ນີ້ ນີ້. ສີດແລ້ວບໍ່? ບໍ່ທັນໄດ້ສີດ. ບໍ່ໄດ້ສີດນະ ຕອນນີ້ຜົມໄໝບໍ່? ບໍ່ໄດ້ສີດບໍ່? ຜົມໄໝສີດບໍ່? ໄປ ຍ່າງ. ແຕນ. ຢ່າລະ ຂ້ອຍກິນອີ່ມລະ ບໍ່ຢາກລະ ໝາກແຕງກໍໄດ້. ເພ. ກາເຟໃຜນີ້? ກາເຟຂ້ອຍ. ໂອ້. ປະຊັງກັບພໍ່ໄມ້ປູໃຫ້ ປະຊັງກັບແມ່ແນປູໃຫ້ຂ້ອຍ. ໂອ້ ປູໃຫ້ເຈົ້າມັນ. ແມ່ນ. ໂອ້ຍ ເປັນເສຍແລ້ວຕົວະ ເສຍອາມ. ເສຍອາມ. ກາເຟເສຍອາມ. ຮັບຈ້າງເສຍອາມແລ້ວ. ຈ້າງບໍ່ເສຍຫຍ້າ? ຈ້າງຢູ່ບໍ່ນະບ່າວເສຍຫຍ້າ? ຈ້າງຢູ່. ໂອ້ຍ ວັນໜຶ່ງເທົ່າໃດ? ເອີ ໄປທາງໃດ? ໄປທາງໃດ? ຂ້ອຍບໍ່ຮູ້. ພຸ້ນ ພຸ້ນ. ພຸ້ນ ເບິ່ງ ໃຊ່ ຊີ້ມາ ຊີ້ເບິ່ງ ທາງນີ້ ນີ້ ແນວໃດ? ນີ້ ນີ້ນະ ມາຮອດພີ້ເລີຍ. ໂອ້ ງອແນ່ຫວາ ຊື່ຢູ່. ໃຊ່ ໄປ ໄປ. ໂອ້ ມີງອ ຊື່ເລີຍເປັນຫຍັງ? ເຕະ ຊື່ເລີຍ ໄປຕາມນັ້ນບໍ່? ຕາມເປັນທີ່ຫຍັງບໍ່? ຢ່າ ຈົມຜູ້ໃໝ່ພາໄປທາງນີ້. ໂອ້ ພຸ້ນເນາະ ຂ້ອຍລືມທາງເຂົ້າ. ໄປຕາມແຜນທີ່ເພິ່ນເດີ. ມັນກາເຟກະເນົ່າເດີ. ຈັກແມ່ນຫຍັງ ໄປໃສຄືກັບຄືນ ຄືບໍ່ໄປ? ຊິໄປເບິ່ງທາງໃດ? ທາງນີ້ ທາງນີ້. ໂອ້ໂຫ ກະລັດໄປຕິ ຫຍັງ ໂຄ້ງຢູ່. ໄປຊື້ເປັນຫຍັງ ຄືບໍ່ໄປພຸ້ນ? ຮະ? ໄປຊື້ເປັນຫຍັງ? ຊີ້ໄປພຸ້ນ ຫາກຍ່າງພີ້ເລີຍຢູ່. ໂອ້ ມາຫົນທາງບໍ່? ພີ້ນະ ພີ້ ໄປທາງນີ້. ໃສ? ມັນໜາວເວີ ມັນກາເຟ. ຈັກມັນເວົ້າອີກ. ໄປໄດ້ ຝົນຕົກແນ່. ໄປ ໄປ ຝົນຊິຮຳຫົວ ໄວ ພາຂ້ອຍໄປສວນຂ້ອຍແດ່. ຝົນຢູ່ໃສ? ໂອ້ ມັນມືດມາແລ້ວເດ້. ລົມມາ ເຢັນຈ່ອຍໆ ເບິ່ງຕິ. ມັນໜີນະ ເຜົາລົມ ມັນນະມາອີກນະ. ໄລ່ຝົນບໍ່? ທີ່ຍິນຄລິບນີ້. ງາມບໍ່ກາເຟຂ້ອຍ? ງາມ. ອໍ ຢູ່ສວນໝາກຈຽບ ຕົ້ນໄມ້ປູກໃຫ້ເຈົ້າ. ໂອ້. ຈັ່ງວ່າ ປະມານ 2000 ປາຍ 3000 ໄດ້. ເປັນຂອງພໍ່ເຈົ້າຫວາ? ເປັນຂອງເຈົ້າຫວາ? ວ່າສວນເຈົ້າເນາະ ຕົວນີ້. ຕົວນີ້ສວນຂ້ອຍ. ຕົວນີ້ກະສວນໝາກເຂືອຂ້ອຍ. ສວນໝາກເຂືອເຈົ້າອີກ. ແມ່ນ. ໃຊ່ ນີ້ບໍ່? ຕັດແລ້ວໄດ໋ ມັນຂຶ້ນໃໝ່. ຕັດແລ້ວມັນຂຶ້ນໃໝ່ນະ ກໍມັນ. ຢ້ານເດີ ດູໜຸ່ມ. ເປັນແນວໃດ? ບໍ່ເບິດບໍ່? ກິນເບິດຢູ່ບໍ່? ໂອ້ ນີ້ບໍ່? ເສຍແລ້ວ. ໂອ້ ຫຼືວ່າສີດເລີຍບໍ່ນີ້? ພໍສີດແລ້ວຊັ້ນ. ນີ້ບໍ່? ຍັງ. ເອົາ ຂຶ້ນກວ່ານີ້ມັນກໍສີດຍາກ ຕົວກາເຟມັນຊັ້ນ. ໂອ້ ມັນສີດຍັງດີເນາະ ດີເລີຍນະ ຕັ້ງແຕ່ນ້ອຍ ສີດບໍ່ນ້ອຍໆຫຍັງ. ສວຍງາມແລ້ວ ມັນຂຶ້ນ ເຈົ້າເຫັນຈົນມັນເຕັມໜ້າມັນແລ້ວ ບັດນີ້ເສຍທີ່ຢູ່ກົກເອົາ. ອໍ ກາເຟກໍບໍ່ທັນໃຫຍ່ປານໃດ. ໄດ້ແລ້ວ. ສ່ຳກັນບໍ່? ປູກພ້ອມດຽວບໍ່? ເປັນໄດ ງາມບໍ່? ງາມ. ເຮີ້ຍ ງາມຢູ່ບໍ່? ງາມບໍ່ພຸ້ນນະ? ງາມ. ໃຊ່ ງາມ ກົກໄດ້ງາມ. ໝາກແຕງ. ໂອ້ ເອົາ. ໂອ້ ເນົ່າແລ້ວ. ເນົ່າ. ມັນນະເນົ່າເດີ. ໂອ້ ເຈົ້າ ກາງສວນ. ໄປກູດ ນະ ໄປມັນຢາກກູດຢູ່ ໄປສີດຢາ ບໍ່ໄດ້ສີດຢາເລີຍ ໃສ່ແຕ່ປຸ໋ຍ ໃສ່ແຕ່ປຸ໋ຍສອງລອບ. ໂດຍ ບໍ່ໄດ້ເຂົ້າ ບໍ່ສູ່ເຂົ້າມາຈອບດອກ ມີແຕ່ເອື້ອຍອ້າຍດູແລໃຫ້ ປູກໄວ້ຊື່. ມັນນະເນົ່າເດີ ທະລອຍ. ແຕ່ກໍໂອເຄຢູ່ ເບິ່ງ ກໍບໍ່ທັນໃຫຍ່ເທົ່າຂອງອ້າຍຕຽງເນາະ. ປູກນຳຫຼັງ ຫາກະເດືອນປາຍຊື່ນະ ທັນຮອດ 2 ເດືອນ. ໃຫຍ່ ງາມຢູ່ເດ້ ບໍ່ງາມແຕ່ສ່ວນນີ້. ໂອ້ ເພິ່ນກໍສີດບໍ່ໄດ້ອີກ ປູກເຂົ້າໂພດ ຕາຍໄວຄືຫຍັງນີ້ເຂົ້າໂພດ. ເພິ່ນສີດໃສ່ເຂົ້າໂພດ ໂພດກິນນີ້ບໍ່ ຫຼືວ່າໂພດ ໂພດກິນແມ່ນບໍ່? ພໍ່ໄມ້ບໍ່ປູກ? ເນາະ ໂພດມັນບໍ່ງາມປານໃດ. ຕາເດ້ ຍາມມັນຍາມ ກະສີດກະຊິໄຄແດ່ ອັນນີ້ກໍເບິດປະມານຖ້ຽວລະ 1000 2000. ເສຍນີ້ກໍໜັກ ຖ້ຽວລະ 3-4 ພັນ. ເບິດຢູ່ ສອງຕຸກ ສອງຕຸກ ບໍ່ເຖິງ ຢາເດ້. ໂອ້ ຢາບໍ່? ບໍ່ຮອດດອກຕຸກ ບໍ່ເຖິງ ບໍ່ເຖິງເນາະ. ຄັນເວົ້າເລື່ອງ ຄັນວ່າເຕົ້ານີ້ ປະມານ 10 ມັນຈະໜາວເດີ ຕາທຸກເອີຍ. ປ້າຍພຸ້ນແຫຼະອັນນີ້ ຕຸກໜຶ່ງ ແຖວນີ້ກໍໝົດໄດ້ຕຸກໜຶ່ງ. ຕຸກໜຶ່ງປະມານ 24 ເຕົ່າ. ຕຸກໜຶ່ງຫວາ? 17 ຄັນເຂັ້ມແດ່ກໍ 17 18 ເຕົ່າ. ໄດ້ຢູ່ ສອງເທື່ອສີດນະ ຕຸກໜຶ່ງ. ຈຳເປັນແຫຼະພີ່ນ້ອງເອີຍເນາະ ມັນບໍ່ມີທຶນຫຼາຍ ປະຢັດຕົ້ນທຶນ ແຕ່ເຮົາກໍບໍ່ໄດ້ຢູ່ໃກ້ຫັ້ນນະ ຈ້າງເພິ່ນສີດໃຫ້. ບໍ່ແມ່ນ ຫົວກະທະ. 3 ປີຕົວນີ້ໄດ້ເກັບ ໄດ້ເກັບຈັກ 3 ປີ 4 ປີກໍໂອເຄລະ ບໍ່ຂໍຫຍັງຫຼາຍ. ເພິ່ນຊິເອົາກໍເອົາ ຄັນເພິ່ນເອົາຕອນນີ້ກໍ ໂອ້ ໝົດຫຼາຍເຕີບ. ແມ່ນ ກໍຍັງໄຄຢູ່ ແຕ່ຄັນເຮົາໄປເຫັນຕອນເຮົາສະອອນແລ້ວນະ ປີໜ້າປີຮື ກຳລັງເປັນໝາກ ເວນເລີຍແຫຼະ ສະອອນ. ກວ້າງເດ້ແມ່ນບໍ່? ກວ້າງນະ ຂ້າມໄປຈົນຊິຮອດກໍໄມ້. ກໍໄມ້ບໍ່? ມື້ນັ້ນຊວນບໍ່ຕຽງ ເປັນໄງ ວິດກໍໄມ້ໄປ ຕົວກໍໄມ້ຕົວເຮົາແນມເຫັນ ຕົວນີ້ບໍ່? ມັນກໍເປັນທົ່ວເນາະ. ແມ່ນ. ໃກ້ບໍ່ຕຽງ? ມັນກໍເປັນ ໃກ້ ຍ່າງໄປທາງນີ້ກໍໄດ້ເນາະ. ໄດ້. ພໍລະວ່າຍ່າງເອົານະທ່ານ ຍ່າງມາ. ທາງໃດສວນລຸງຕຽງ? ສວນລຸງຕຽງຢູ່ໃສ? ທາງບ່ອນໂຕໄປຫັ້ນແຫຼະ. ໄປທາງນີ້ໄດ້ບໍ່? ບໍ່ໄດ້ ຜີກະສືມາ. ຜີກະສື. ເອົາແລ້ວ ເດ້ໃສ່ຜີກະສື. ຜີກະສືມັນໄດ້ກິນກົບກິນຂຽດເດ້. ແມ່ນບໍ່? ແມ່ນ. ຈະໄປຢູ່ບໍ່ກັບພໍ່ເຖົ້າຕອນນັ້ນ? ຈະໄປທາງໃດກັບພໍ່ເຖົ້າຕອນນັ້ນ? ຍ່າງທາງໃດ? ນັ້ນທ່ານເຫັນ ນັ້ນທ່ານເຫັນມີຜີກະສືເບິດຢູ່ປ່າ. ບໍ່? ໄກ່ໃຜ? ນັ້ນ ພົນມາແລ້ວ ພົນມາແລ້ວ. ໄປທາງໃດ? ໄປ ໄປ. ວິ່ງ. ໂອ້ ໄປແລ້ວ ໄປແລ້ວ. ໄປລີ້ຢູ່ໃສນີ້? ເຮືອນຫວຽດໄປ ໄປເຮືອນ ເຮືອນຫວຽດແລ້ວ. ມັນເອົາໄປຮຽງຂ້ອຍ. ເອົາ ຝົນມັນມາເດ້ນີ້ ມັນຊິປຽກ. ນັ້ນນະ ໄປຮຽງຂ້ອຍ. ບໍ່ຢູ່ເຮືອນຫວຽດ. ໄປເຮືອນເຈົ້າຫວາ? ໄປເຮືອນຫວຽດ ຫວຽດກໍຫາຍແຕ່ວ່າ. ເອົ້າ ຫວຽດບໍ່ຢູ່. ແດງຈົນມັນເນົ່າ ບໍ່ກິນ ບັດຢູ່ນີ້ກໍບັກຫຼາຍ ມັນຢູ່ສວນໄອ້ແດງ ແຕ່ບໍ່ຕຽງກິນຈົນໝົດເນາະ. ອີ່ ຝົນຕົກ. ໂອ້ຍ ຄືເຈົ້ານັ້ນ ຈັງບໍ່ຢູ່ແລ້ວ. ບອກຝົນບໍ່ໃຫ້ຕົກໄງຕິ. ຝົນຝອຍ. ອຶບ. ມັນຈະບໍ່ມີ ຊິບໍ່ມີດອກ ມັນແປນ. ເຫັນສາດກິນອີແມ່ບ້ານນີ້. ບໍ່? ແມ່ນ ອີແມ່ໄປຖາມທະເບີໄດ້ ສາດກໍກິນອີແມ່. ເຈົ້າເຄີຍຖາກກິນຢູ່ບໍ່? ເຄີຍຢູ່. ເລືອດອອກບໍ່? ແມ່ນ ເລືອດອອກ ຕອນເລືອດອອກ. ເລືອດອອກ. ແມ່ນ ບ້ານນີ້ເພິ່ນໄປຈວມພໍ່ເຖົ້າ ຖາກກໍກິນ ເຈັບ. ເຫັນ. ເຈົ້າບໍ່ຢ້ານບໍ່ຖາກ? ກໍຢ້ານຄືກັນ. ຢ້ານຄືກັນ. ຂ້ອຍກໍຢ້ານ ອີແມ່ກໍຢ້ານ. ບໍ່? ມັນກິນທາງນີ້ນະ ຂ້ອຍ ມື້ນັ້ນຂ້ອຍໄປເອົາໜໍ່ໄມ້ຖາກກິນ. ກິນໃສ່ເຈົ້າ? ກິນທາງນີ້ຖາກ ເຫັນ ຂ້ອຍໄປເອົາໜໍ່ໄມ້. ກິນອີ່ມບໍ່? ແມ່ນ. ເລືອດອອກບໍ່? ແມ່ນ ເລືອດອອກ ມັນອອກນຳນີ້ແຫຼະ ເຈັບຂາແຮງ ຍ່າງບໍ່ໄດ້ ເລືອດອອກ. ຍ່າງຈົນບໍ່ໄດ້ພຸ້ນ. ແມ່ນ ຍ່າງຈົນບໍ່ໄດ້ ເລືອດອອກ. ຄົນໂຕດໃຫ້ກາເຟເປັນດອກເດີ ໃຫ້ກາເຟຂ້ອຍໂຕນີ້ເປັນດອກເດີ. ມັນເປັນດອກດອກ ກົກຖອຍຫຍັງນີ້. ອ້າວ ບໍ່ງາມເນາະ ກາເຟເຈົ້າບໍ່ງາມເນາະ. ງາມ. ໃຊ່ ງາມ. ເດ້ນະ. ຄືເຫຼືອງຢູ່. ງາມ ງາມ. ບໍ່ງາມຄືຂອງຂ້ອຍເນາະ ແມ່ນບໍ່? ຝົນຕົກ ຝົນຕົກໃຫ້ມັນງາມແດ່ເດີ. ໃຫ້ຝົນຕົກໃສ່ກາເຟຂ້ອຍແດ່ ມັນເຫັນແດງເບິດແລ້ວ. ມັນບໍ່ງາມບໍ່? ແມ່ນ. ບໍ່ງາມເນາະກາເຟເຈົ້າ. ໃຫ້ຝົນຕົກໃສ່ກາເຟຂ້ອຍ ກາເຟຂ້ອຍມັນບໍ່ດີຫຍັງ ໃຫ້ມັນງາມ. ໃຫ້ຝົນຕົກໃສ່ມັນງາມ. ບໍ່ມີປຸຍບໍ່ ມັນບໍ່ງາມ? ແມ່ນ ບໍ່ເອົາປຸຍໃສ່ມັນກໍບໍ່ງາມ. ຄືບໍ່ບອກພໍ່ໄມ້ເອົາປຸຍໃສ່? ເອົາປຸຍກະຕ່າຍ. ປຸຍກະຕ່າຍບໍ່? ແມ່ນ. ງາມບໍ່ປຸຍກະຕ່າຍ? ງາມ. ປຸຍສີຂາວກໍງາມ. ປຸຍລຸງຕຽງງາມບໍ່? ປຸຍລຸງຕຽງກໍງາມ. ປຸຍລຸງຕຽງສີຂຽວມັນງາມ. ໂອ້ ຊອບສີຂຽວບໍ່? ແມ່ນ ຊອບຄົນລຸງຕຽງສີຂຽວ. ປຸຍ ງາມບໍ່? ງາມ. ປວດແຂນລະ ບໍ່ໄຫວລະ. ແລ່ນໄດ້ເດ້. ນີ້ຝົນເຊົາ ໂອ້ຍ ເຊົາຕົກຈ້ອຍ. ຄົນບໍ່ອອກຈາກເຮືອນນີ້ແຫຼະເຂົາວ່າ ຝົນຕົກຫ້ຳຊ້ຳ ເຫັນບໍ່? ເປັດ. ຂ້ອຍຊິເມືອກ່ອນເດີບາດນີ້. ໂດຍ. ຍຸງກໍພໍຍຸງ. ຍຸງບໍ່? ໄປກັບກ່ອນເດີບາດນີ້. ໂດຍ. ສະບາຍດີຫັ້ນຕິ ສະບາຍດີປ້າລຸງ. ສະບາຍດີປ້າລຸງ. ມື້ໜ້າມາຫຼິ້ນນຳໃໝ່ເດີ. ໂດຍ. ເຈົ້າຄືບໍ່ຊື້ນົມນີ້ບໍ່ມາໃຫ້ກູແດ່? ນົມຫຍັງ? ນົມດີໝໍ. ເອົາ ກໍຊື້ມາເດ້ດີໝໍ ບໍ່ແມ່ນບໍ່? ບໍ່ແມ່ນດີໝໍບໍ່ ດີແມວບໍ່? ດີໝໍ. ພຸ້ນເດ້ ຊື້ມາຮຽບຮ້ອຍເລີຍ. ຊື້ມາແລ້ວ. ໂອ້ ໂຫນະ ບໍ່ສົນ. ອ້າວ ໂອເຄ ພີ່ນ້ອງເນາະ ກໍມາຈອບສວນ ໄປເບິ່ງສວນ ປະມານ 2 ເດືອນແຫຼະ ບໍ່ເມກບໍ່ໄດ້ໄປເບິ່ງ ກໍງາມຢູ່ໜ້ອຍໜຶ່ງເນາະ ກໍບໍ່ທັນໃຫຍ່ປານໃດ ຫຍ້າກໍເລີ່ມຮົກອີກແລ້ວ ເສຍອີກແລ້ວ ພີ່ນ້ອງເນາະ. ເອົາ ຂອບອົກຂອບໃຈຫຼາຍ ພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມເນາະ ແລ້ວກໍເປັນກຳລັງໃຈ ບໍ່ເມກກໍຂໍໂຕກັບກ່ອນບາດນີ້ເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ. ແນວມັນຕິ.